ເອື້ອຍຂວັນ ເອື້ອຍຂວັນ ເບິ່ງແມ້ຄລິບນີ້ນະ ຜູ້ສາວສ່ຳນ້ອຍຕົວະໃຫ້ພໍ່ລຸງຝັ່ງໄທມາຫາ ແຕ່ສຸດທ້າຍເພິ່ນກະເທພໍ່ລຸງຝັ່ງໄທ ຈົນແບບບໍ່ມີເງິນເລີຍ ເພິ່ນຕົວະເອົາເງິນພໍ່ລຸງຝັ່ງໄທ ແບບຈົນບໍ່ມີທາງໄປເລີຍ. ໂອ້ ຖ້າເປັນນ້ອງຫຼ້ານະ ບໍ່ຕົວະ ໃຫ້ພໍ່ລຸງມາຢູ່ນຳ. ໃຫ້ພໍ່ລຸງມາຢູ່ນຳເລີຍ. ແມ່ນ ແຕ່ວ່າບຸນວາສະໜານ້ອງຫຼ້າບໍ່ຮອດ. ໂອ້ ນີ້ແຫຼະເນາະພີ່ໆເນາະ ເຮົາກໍໄດ້ເຫັນຂ່າວເນາະ. ແມ່ນ ວ່າຜູ້ສາວສ່ຳນ້ອຍຕົວະໃຫ້ພໍ່ລຸງຝັ່ງໄທມາຫາ ພໍເພິ່ນມາຫາແລ້ວກໍມາຕົວະມາຕົ້ມເອົາເງິນເພິ່ນ. ແມ່ນ ຈົນເບິດໂຕ. ນີ້ແຫຼະ ຖ້າເປັນນ້ອງຫຼ້ານີ້ຊິບໍ່ເຮັດແມ່ນບໍ່? ແມ່ນ ຊິບໍ່ເຮັດ ບໍ່ໃຫ້ພໍ່ລຸງຝັ່ງໄທເປັນແບບນັ້ນ ໃຫ້ພໍ່ລຸງຝັ່ງໄທມາຢູ່ກັບນ້ອງຫຼ້າ. ໂອ້ ນີ້ລະ ແຕ່ວ່າບຸນວາສະໜາເຮົາບໍ່ພໍເນາະ. ແມ່ນ ບຸນວາສະໜາເຮົາບໍ່ຮອດເພິ່ນ ພີ່ໆເອີຍ ນີ້ ໄດ້ເບິ່ງແຕ່ຂ່າວເພິ່ນນີ້ແຫຼະ. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທາງຝັ່ງໄທ ແລ້ວກໍຝັ່ງລາວທຸກຄົນເດີ ທັກທາຍສະບາຍດີເນາະພີ່ໆ. ມື້ນີ້ກະໄດ້ເຫັນຂ່າວເນາະ. ແມ່ນ ໄດ້ເຫັນຂ່າວ. ຜູ້ສາວສ່ຳນ້ອຍຕົ້ມພໍ່ລຸງຝັ່ງໄທ ພີ່ໆ. ໂອ້ຍ ກໍຂໍໃຫ້ພີ່ໆຝັ່ງໄທມີສະຕິນຳກັນເດີພີ່ໆ. ນີ້ລະ ຕົວະໃຫ້ມາຫາ ແລ້ວກະໄປຕົວະເອົາເງິນ. ແມ່ນ ຕົວະເອົາເງິນເຂົາຊື່ໆ ຕົວະເອົາເງິນພໍ່ລຸງຈົນເບິດໂຕ. ແມ່ນ ສຸດທ້າຍກໍບໍ່ຮັກບໍ່ຫອມເຂົາ. ສຸດທ້າຍກໍບໍ່ຮັກບໍ່ຫອມພໍ່ລຸງ ປ່ອຍໃຫ້ພໍ່ລຸງແບບວ່າຕາມຫາທາງກັບບ້ານເນາະ. ແມ່ນ ນີ້ລະພີ່ໆເອີຍ ຖ້າສົມມຸດວ່າເປັນນ້ອງຫຼ້ານະ ບໍ່ໃຫ້ເປັນແບບນັ້ນ. ຖ້າເປັນນ້ອງຫຼ້ານີ້ບໍ່ໃຫ້ເປັນຈັ່ງຊັ້ນ. ແມ່ນ ເພາະວ່າພໍ່ລຸງກໍເດີນທາງມາໄກແດ່ ສຸດທ້າຍກໍໄປຕົວະເຂົາ ຕົ້ມເຂົາຊື່ໆ ຕົວະເອົາເງິນເຂົາຊື່ໆ. ພໍ່ລຸງເພິ່ນກໍເດີນທາງມາຈາກຝັ່ງໄທ ຊົ່ວຊິມາຫາໄດ້ເນາະ ບໍ່ແມ່ນເລື່ອງທຳມະດາ ຈັກວ່າເພິ່ນເບິດເງິນເທົ່າໃດ. ແມ່ນ ຖ້າເປັນນ້ອງຫຼ້ານີ້ຊິໃຫ້ຢູ່ນຳແມ່ນບໍ່? ແມ່ນ ໃຫ້ຢູ່ນຳ ອີ່ຕົນພໍ່ລຸງ. ອີ່ຕົນພໍ່ລຸງເພິ່ນເນາະພີ່ໆເນາະ. ນີ້ແຫຼະ ກະຝາກພີ່ໆຊ່ອຍກັນແຊແດ່ພີ່ໆ ຕາມຫາທາງກັບບ້ານ ຫຼືວ່າຕາມຫາຍາດພີ່ນ້ອງຂອງລຸງເພິ່ນ ໃຫ້ເພິ່ນໄດ້ກັບບ້ານເນາະພີ່ໆເນາະ. ກະຖືວ່າຟາດເຄາະກັນແລ້ວກັນເນາະ. ແມ່ນ ນີ້ແຫຼະ ຄົນດີ ເພິ່ນເນາະ. ຄົນດີກໍມີ ຄົນບໍ່ດີກໍມີພີ່ໆ. ຂໍໃຫ້ພີ່ໆທຸກຄົນມີສະຕິລະວັງໂຕນຳກັນເດີ ຢ່າໃຫ້ພີ່ໆ FC ຂອງນ້ອງຂວັນ ຢ່າໄດ້ພໍ້ເລື່ອງນີ້ພີ່ໆ. ມາ ແມ່ນ ມາຟັງເບິ່ງເນາະວ່າພໍ່ລຸງເພິ່ນເປັນຄົນຈັງຫວັດໃດ ຫຼືວ່າເພິ່ນຢູ່ໃສເນາະ. ມາເບິ່ງຄລິບກັນເລີຍພີ່ໆ. ໂອ້ ເພິ່ນຢູ່ກຳແພງເພັດພຸ້ນເດ້. ອີ່ຕົນພໍ່ລຸງເນາະ ເອື້ອຍຂວັນເນາະ. ປາ 18,000 ພຸ້ນນະ ເອື້ອຍຂວັນ ເງິນລາວນະ. ໂອ້ ອີ່ຕົນເນາະ. ເພິ່ນກໍຖືວ່າໃຈດີເນາະ ຊ່ວຍເພິ່ນເນາະ. ອີ່ຕົນເນາະ. ແມ່ນ. ອໍ. ສານເດີນທາງເພິ່ນກໍມີຄົບ. ອີ່ຕົນເພິ່ນເນາະ. ມີແຕ່ວ່າເຮົາຊິຊ່ວຍໄດ້ ສາມີຊ່ວຍໄດ້ ຊິຈ້າງລົດຈາກອັນນ່າ ຄິວລົດຫຼວງນ້ຳທາ ໃຫ້ໄປຂ້າມທາງບໍ່ແກ້ວເນາະ ແລ້ວກໍຊິເອົາເງິນ ໂອ້ ໂທລະສັບເພິ່ນກໍຈຳນຳຫວາ ຈຳນຳຕະຫຼາດເຊົ້າ. ບໍ່ຮູ້ວ່າເພິ່ນຈຳນຳຫຼືບໍ່ເນາະ. ເປັນຍາດເພິ່ນກໍເຫັນເພິ່ນເດີ ເພາະວ່າເຮົາຕິດຕໍ່ຫາຍາດເພິ່ນທາງໄທບໍ່ໄດ້ເນາະ ເພາະວ່າບໍ່ໄດ້ເປັນເພື່ອນເຟສກັນ ແລ້ວກໍຕິດຕໍ່ເຟສບໍ່ໄດ້ເນາະ ທາງເມສເຊັນເຈີໂທໄປບໍ່ໄດ້ ເພາະວ່າເພິ່ນໂທຫັ້ນນະ ເພິ່ນບໍ່ຈຳຈັກຢ່າງເລີຍ ເພາະວ່າຢູ່ນຳໂທລະສັບ ເພິ່ນຈຳໄວ້ຕະຫຼາດເຊົ້າວຽງຈັນ ຊ່ວຍແຊໃຫ້ເດີ. ເຈົ້າຊື່ຫຍັງ? ຊື່ບຸນ ຢູ່ຈັງຫວັດກຳແພງເພັດ. ເຮັດງານອີ່ຫຍັງ? ກໍ່ສ້າງ. ໂອ້ ຮັບຈ້າງທົ່ວໄປ. ອີ່ຕົນລະເນາະ ຮັບຈ້າງທົ່ວໄປ. ແມ່ນ ຈຶ່ງວ່າສຸດທ້າຍກໍມາຖືກຫຼອກ. ເຈົ້າຍັງມາຕາມຫາຮັກເນາະ ເຈົ້າລະໄປຫຼົງເປັນຫຍັງ? ບໍ່ຕ້ອງຫຼົງແມ່ຜູ້ຍິງນະເດີ ດຽວນີ້ບໍ່ມີເງິນແລ້ວເຂົາກໍເຄຍຖິ້ມຜູ້ຍິງນະເດີ. ອັນນີ້ຈຳໄວ້ເດີ ອາຍຸສ່ຳເຈົ້າ ເຈົ້າອາຍຸຈັກປີແລ້ວນີ້? ອີ່ຕົນລະເນາະ. ໂອ້ ນີ້ແຫຼະພີ່ໆ ແຕ່ວ່າບໍ່ຮູ້ວ່າໄອ້ຄົນທີ່ໄປຫຼອກເອົາເງິນເພິ່ນ 18,000 ນີ້ນະ ວ່າເປັນຜູ້ສາວທີ່ເພິ່ນມາຕາມຫາບໍ່ເນາະ. ເພາະວ່າເບິ່ງຈາກຄລິບນີ້ເພິ່ນແບບບໍ່ໄດ້ໃຫ້ຂໍ້ມູນລາຍລະອຽດວ່າແມ່ນຜູ້ໃດເປັນຄົນເອົາເງິນທີ່ 18,000 ກັບໂທລະສັບຂອງພໍ່ລຸງເພິ່ນນັ້ນໄປ. ແມ່ນ. ເພາະວ່າເພິ່ນວ່າໄປຮອດຄິວລົດເນາະ ໄປຮອດຄິວລົດແລ້ວ ຫຼືວ່າຫາຍ ຫຼືວ່າມີຄົນມາລັກຂະໂມຍບໍ່ ອັນນີ້ກະບໍ່ແນ່ໃຈເນາະ. ແຕ່ວ່າເພິ່ນກະ ໄອ້ທີ່ຂ່າວນີ້ກະເພິ່ນກະບອກວ່າ ໄອ້ມາຕາມຫາຜູ້ສາວທີ່ແຊັດຄຸຍແຊັດລົມນຳກັນຢູ່ທຸກມື້. ເພິ່ນບອກໃຫ້ມາຫາ ຫຼືວ່າແບບກະຄຸຍກັນເນາະວ່າ ເອີ ມາຫາຈັ່ງຊັ້ນຈັ່ງຊີ້ ແລ້ວພໍ່ລຸງເພິ່ນກະຕັດສິນໃຈມາຫາຈາກກຳແພງເພັດ ມາຫາວຽງຈັນ. ແມ່ນ ແລ້ວເພິ່ນມາຂ້າມຢູ່ດ່ານໜອງຄາຍ. ແລ້ວເພິ່ນກໍໜ້າຈະຕໍ່ລົດຈາກໄອ້ວຽງຈັນໄປຫຼວງນ້ຳທາ. ອີ່ຕົນເພິ່ນເນາະ ຂວັນເນາະ. ແມ່ນ ເພິ່ນເດີນທາງໄກແຮງເດ້ພີ່ໆ ແຕ່ວ່ານ້ອງຂວັນເອງກໍບໍ່ຮູ້ວ່າແມ່ນບໍ່ວ່າຈາກ ໄອ້ເພິ່ນມາຕໍ່ລົດຈາກວຽງຈັນໄປຫາຫຼວງນ້ຳທາ ຫຼືວ່າຜູ້ສາວນັ້ນຢູ່ວຽງຈັນເລີຍອະ ກໍບໍ່ແນ່ໃຈປານໃດເນາະ. ເພາະວ່ານີ້ ເບິ່ງຂ່າວນີ້ເພິ່ນກະໄອ້ນັ້ນຢູ່ວ່າແບບເພິ່ນບໍ່ຄ່ອຍໃຫ້ຂໍ້ມູນລາຍລະອຽດເນາະພີ່ໆເນາະ. ແຕ່ກະຂໍເຕືອນພີ່ໆ ພໍ່ລຸງທາງຝັ່ງໄທເດີ ໃຫ້ລະມັດລະວັງກັນແດ່ເນາະພີ່ໆເນາະ. ແມ່ນ ທຸກມື້ນີ້ແບບມີຫຼາກຫຼາຍຮູບແບບເນາະ. ນີ້ແຫຼະກໍຄື ເປັນຈັ່ງຊີ້ແຫຼະເນາະ. ຄົນເຮົາ ຄົນມັນບໍ່ໄດ້ຮັກກັນຈິງເນາະ. ສຸດທ້າຍກໍມາຫຼອກມາຕົວະ ສຸດທ້າຍກໍຫຼອກຕົ້ມກັນໄປຈັ່ງຊີ້ແຫຼະ. ກໍຄືພໍ່ລຸງຫັ້ນແຫຼະ ມາຕົວະຜູ້ສາວບ້ານນອກວ່າຊິມາຫາກໍບໍ່ມາຫາ. ນີ້ແຫຼະເນາະພີ່ໆເນາະ ກໍຝາກໄວ້ສ່ຳນີ້ກໍແລ້ວກັນຄລິບນີ້. ພີ່ໆຄົນໃດທີ່ເບິ່ງມາຮອດຕອນນີ້ ກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ພວກເຮົາທັງສອງຄົນແດ່ເດີ. ຄລິບນີ້ພວກເຮົາທັງສອງຄົນຂໍຕົວລາທຸກຄົນໄປກ່ອນ ໄວ້ເຈີກັນໃໝ່ຄລິບໜ້າເດີພີ່ໆເດີ. ບາຍບາຍ.